ລັດຖະບານລາວໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ເພື່ອບູລະນະ ແລະ ສ້ອມແປງຂົວທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ, ມູນຄ່າແມ່ນເກືອບ 2,000 ລ້ານເຢນ ຫຼື ປະມານ 10 ກວ່າລ້ານໂດລາສະຫະລັດ. ພິທີລົງນາມເອກະສານແລກປ່ຽນໂຄງການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ, ເຊິ່ງເປັນໂຄງການພັດທະນາເສດຖະກິດ ແລະ ສັງຄົມ ເພື່ອສະໜອງອຸປະກອນ ແລະ ກົນຈັກຕ່າງໆ ສຳລັບບູລະນະ ແລະ ສ້ອມແປງຂົວໃນ ສປປ ລາວ ທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດເກືອບ 2,000 ລ້ານເຢນ ຫຼື ປະມານ 10 ກວ່າລ້ານໂດລາສະຫະລັດ ມີຂຶ້ນໃນຕອນບ່າຍຂອງວັນທີ 6 ມີນາທີ່ຜ່ານມາ ຢູ່ທີ່ກະຊວງການຕ່າງປະເທດ. ຕາງໜ້າລັດຖະບານລາວຮ່ວມລົງນາມໂດຍທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າລັດຖະບານຍີ່ປຸ່ນລົງນາມໂດຍທ່ານ ໂກອິຊຸມິ ຊູໂຕມຸ ເອກອັກຄະລັດຖະທູດແຫ່ງຍີ່ປຸ່ນປະຈຳລາວ ໂດຍມີພາກສ່ວນທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ໂຄງການຊ່ວຍເຫຼືອດັ່ງກ່າວເປັນການຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຝ່າຍລາວ ໃນການຈັດຕັ້ງປະຕິບັດເປົ້າໝາຍໃນການຫັນຈາກປະເທດບໍ່ມີຊາຍແດນຕິດກັບທະເລ ກາຍເປັນການເຊື່ອມໂຍງເຊື່ອມຈອດ ສປປ ລາວ ອອກສູ່ພາກພື້ນ ແລະ ສາກົນ, ໂດຍສະເພາະເພື່ອປັບປຸງຟື້ນຟູ ແລະ ຍົກລະດັບຄຸນນະພາບຂົວແຫ່ງຕ່າງໆ ພາຍໃນ ສປປ ລາວ ທີ່ເປ່ເພ ເນື່ອງຈາກໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດທີ່ເກີດຂຶ້ນ ເປັນຕົ້ນແມ່ນແຜ່ນດິນໄຫວ, ພາຍຸ ແລະ ນ້ຳຖ້ວມ, ເຊິ່ງເຮັດໃຫ້ພື້ນຖານໂຄງລ່າງຂອງບັນດາຕົວເມືອງ ແລະ ການຄົມມະນາຄົມຂົນສົ່ງເປ່ເພເສຍຫາຍ. ໃນໄລຍະຜ່ານມາ, ລັດຖະບານຍີ່ປຸ່ນໄດ້ໃຫ້ຄວາມສຳຄັນ, ເອົາໃຈໃສ່ ແລະ ໃຫ້ການສະໜັບສະໜູນວຽກງານກໍ່ສ້າງພື້ນຖານໂຄງລ່າງຂອງ ສປປ ລາວ, ໂດຍສະເພາະແມ່ນຂົວຂ້າມນ້ຳຂອງແຫ່ງທີ 2, ຂົວປາກເຊ, ໂຄງການປັບປຸງເສັ້ນທາງເລກ 9, ເສັ້ນທາງເລກທີ 1 ນະຄອນຫຼວງວຽງຈັນ ແລະ ໂຄງການອື່ນໆອີກຫຼາຍໂຄງການ. ສະນັ້ນ, ການຊ່ວຍເຫຼືອຂອງລັດຖະບານ ແລະ ປະຊາຊົນຍີ່ປຸ່ນໃນຄັ້ງນີ້ ຈຶ່ງມີຄວາມໝາຍຄວາມສຳຄັນທີ່ສຸດໃນການຊ່ວຍສະໜອງເຄື່ອງກົນຈັກທີ່ທັນສະໄໝໃຫ້ແກ່ລັດຖະບານລາວ ເພື່ອຍົກລະດັບຄຸນນະພາບ ແລະ ປະສິດທິພາບຂອງວຽກງານບູລະນະສ້ອມແປງຂົວທາງໃຫ້ມີຄວາມສະດວກ, ວ່ອງໄວ, ມີປະສິດທິພາບ ແລະ ເປັນມິດຕໍ່ສິ່ງແວດລ້ອມຍິ່ງຂຶ້ນ. ພ້ອມນີ້, ໂຄງການດັ່ງກ່າວຍັງປະກອບສ່ວນສຳຄັນເຂົ້າໃນການຍົກລະດັບເສັ້ນທາງຫຼວງແຫ່ງຊາດໃຫ້ສາມາດຮອງຮັບການໄປມາຫາສູ່, ການບໍລິການຂົນສົ່ງສິນຄ້າ ແລະ ການບໍລິການທ່ອງທ່ຽວກັບປະເທດເພື່ອນບ້ານໃກ້ຄຽງ ກໍຄືໃນພາກພື້ນ, ພ້ອມທັງເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາດ້ານເສດຖະກິດ ແລະ ສັງຄົມຂອງ ສປປ ລາວ, ໂດຍສະເພາະກໍແມ່ນປະຊາຊົນທີ່ຢູ່ເຂດຫ່າງໄກສອກຫຼີກໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ.